ວິທີອັບເດດແອັບເນາະທຸກຄົນເນາະ ເມື່ອແອັບມັນມີການປັບປຸງເນາະ ມັນຈະເຕືອນເຂົ້າມາເນາະ. ນີ້ມັນຈະເຕືອນອອກມາແບບນີ້ເນາະທຸກຄົນເນາະ. ຈະເດ້ງອອກມາແບບນີ້ເນາະທຸກຄົນເນາະ ໃຫ້ເຂົ້າໄປໃໝ່ເນາະ. ເນາະ ມັນຈະເປັນແນວນີ້ເນາະ ໃຫ້ທຸກຄົນກົດ ມັນຈະໂຫຼດເນາະ ບາດທີໜຶ່ງເນາະ ໃຫ້ທຸກຄົນກົດອອກເນາະ ແລ້ວປັດຖິ້ມເນາະ ແລ້ວມັນຈະອັບຕົວເອງເນາະ ມັນຈະໂຫຼດໂຄດຕິດຕັ້ງເອງເນາະ. ເຂົ້າບາດທີສອງເນາະ ບາດທີສອງນີ້ມັນຍັງບໍ່ສົມບູນປານໃດເນາະ ມັນຍັງບໍ່ສະຖຽນເນາະ ແຕ່ວ່າໄດ້ແລ້ວເນາະ ໃຊ້ໄດ້ແລ້ວນີ້. ໃຫ້ເຮັດອີກບາດໜຶ່ງເນາະ ນີ້ເອົາອອກເນາະ ປັດອອກເນາະ ໃຫ້ເຮັດສອງເທື່ອເນາະ ນີ້ເນາະ ສອງຫຼືສາມກໍໄດ້ເນາະ ແຕ່ຢ່າງໜ້ອຍຕ້ອງສອງເທື່ອເນາະ ມັນຈະສົມບູນເນາະ. ມາເຊັກເວີຊັນເນາະ ນີ້ 8 ເນາະ ນີ້ໂອເຄເນາະ ວ່າໄດ້ເນາະ ງ່າຍໆ ຈົບເນາະ.